ມາເບິ່ງຂໍ້ທີ 33 ເນາະ ໃຈຜົນຂອງສົມຜົນ ຖ້າວ່າເປັນໂກດ H ໂກດຈະເປັນຄ່າບວກເນາະ ສ່ວນຊິນນະຈະເປັນຄ່າລົບ ເທົ່າກັບ 1 ນີ້ ຊິນ Hx ໂຕນີ້ເຮົາຮູ້ວ່າມັນເທົ່າກັບ ex ສັງເກດວ່າໂຕນີ້ເປັນ e ກຳລັງລົບ x ເນາະ ແຕ່ສອງອັນນີ້ເປັນ e ກຳລັງ x ດັ່ງນັ້ນສິ່ງທີ່ເຮົາຕ້ອງຄູນກໍຄືວ່າກຳລັງລົບນີ້ຈະ e ກຳລັງ x ໃສ່ ແຕ່ວ່າເລກ 2 ບໍ່ຫາຍ ກໍຕ້ອງຄູນ 2 ໄປເລີຍ ຄູນ 2e ໄປ ດັ່ງນັ້ນເຮົາກໍຈະຄູນ ex ນີ້ເຂົ້າໄປເນາະ ເທົ່າກັບ e ລົບໃຫ້ກັບ 1 ໂຕນີ້ກໍຂຽນເປັນ 3 ຄູນ 1 ກໍອອກ 3 ເນາະ ກັນເປັນ e ກຳລັງ 2x ເນາະ. ຮອດນີ້ແລ້ວເນາະ ແມ່ນບໍ່ ເຮົາຈະແຍກສ່ວນຄູນເດີ. ໂອເຄເນາະ ເວລາກວດພົດກາງລອງຄູນຄືນກໍໄດ້ເນາະ ອັນນີ້ລົບ 3 ບວກ 1 ສັງເກດວ່າໂຕນີ້ຕົບມາຝັ່ງພີ້ເນາະ ມັນຈະເປັນ x ln 3 ແບບນີ້ ເທົ່າແບບນີ້ໄປໄດ້ເລີຍຫັ້ນນະ 3 ແຕ່ວ່າເວລາເຮົາຂຽນອີ່ຫຼີ ເຮົາຈະຂຽນເປັນແນວ n ເນາະ. ແຕ່ຢ່າລືມວ່າ ex ເນາະ e ມັນແມ່ນ 2 ຈຸດປາຍເດ້ ໄປຍົກເລກຫຍັງກໍຕາມຫັ້ນນະ ເທົ່າລົບ ດັ່ງນັ້ນໂຕນີ້ກໍບໍ່ເໝາະສົມ ໂອເຄບໍ່? ດັ່ງນັ້ນຕອບພຽງແຕ່ຄ່າດຽວກໍແມ່ນໂຕນີ້ ln 3 ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງເນາະ ສຳລັບຂໍ້ນີ້. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້